ບໍ່ໜ້ອຍ ໄດ້ກາຍມາເປັນກຳລັງເປັນກາງທີ່ແທ້ຈິງ ແລ້ວໄດ້ພ້ອມກັນກັບກຳລັງປະຕິວັດເຄື່ອນໄຫວສູ້ຮົບ. ສະຫາຍໄກສອນໄດ້ພົບປະບັນດາຜູ້ຊົງຄຸນວຸດທິ ຜູ້ບັນຊາການກຳລັງເປັນກາງ ເຊັ່ນ ທ່ານ ຄຳສຸກ ແກ້ວຫຼາ, ຄຳອ້ວນ ບຸບຜາ ແລະ ເດືອນ ສຸນນະລາດ ເພື່ອສະແດງຄວາມຊົມເຊີຍ ແລະ ພ້ອມກັນປຶກສາຫາລືກ່ຽວກັບເສັ້ນທາງປົດປ່ອຍຊາດ. ກຳລັງແຮງຂອງຄວາມສາມັກຄີສູ້ຮົບໄດ້ເພີ່ມທະວີຂຶ້ນຫຼາຍເທົ່າ. ກຳລັງປະຕິວັດພ້ອມກັບກຳລັງເປັນກາງ ໄດ້ເປີດການບຸກໂຈມຕີສັດຕູ ປົດປ່ອຍບໍລິເວນທົ່ງໄຫຫີນຊຽງຂວາງ. ເຂດປົດປ່ອຍໄດ້ເປີດກວ້າງອອກກວມເອົາສອງສ່ວນສາມຂອງດິນແດນທົ່ວປະເທດ. ຂ່າວໄຊຊະນະໄດ້ກະຈາຍໄປສູ່ປະຊາຊົນຢ່າງລຽນຕິດ. ໄຊຊະນະອັນໃຫຍ່ຫຼວງຢູ່ຫຼວງນ້ຳທາ ຈຳໃຫ້ຝ່າຍກົງກັນຂ້າມຕ້ອງຍອມເຂົ້າຮ່ວມການເຈລະຈາ. ສັນຍາລະຫວ່າງສາມຝ່າຍໄດ້ຮັບການລົງນາມ. ລັດຖະບານປະສົມຄັ້ງທີສອງໄດ້ຮັບການສ້າງຕັ້ງຂຶ້ນ. ເຊັນສັນຍາແລ້ວກໍຈີກຖິ້ມ, ອັນນັ້ນແມ່ນສັນດານປະຈຳຕົວຂອງຝ່າຍກົງກັນຂ້າມ. ໂດຍໄດ້ຮັບການຊ່ວຍເຫຼືອທາງດ້ານການທະຫານຈາກຈັກກະພັດອາເມລິກາ, ພວກປະຕິການຂົວຈັດໄດ້ເພີ່ມທະວີການບຸກໂຈມຕີຫວຽດຍຶດເຂດປົດປ່ອຍຢ່າງຮ້າຍແຮງ. ພວກເຂົາໄດ້ເປີດຫຼາຍບັ້ນຮົບຕໍ່ເນື່ອງກັນ ຄື ບັ້ນຮົບໂອແດແອມ, ບັ້ນຮົບກູ້ກຽດ. ລູກລະເບີດກະສຸນປືນຂອງສັດຕູ ໄດ້ທຳລາຍລ້າງຜານໝູ່ບ້ານປະຊາຊົນຢູ່ແຂວງຊຽງຂວາງ ແລະ ຢູ່ເຂດປົດປ່ອຍຢ່າງຮາບກ້ຽງ. ຢູ່ຖານທີ່ໝັ້ນວຽງໄຊ, ສະຫາຍໄກສອນຜູ້ນຳສູງສຸດ ໄດ້ຕິດຕາມທຸກການຜັນແປຂອງສະພາບການຢ່າງໃກ້ຊິດດ້ວຍທ່າທີທຸ່ນທ່ຽງ. ສະຫາຍໄກສອນພ້ອມກັບສູນກາງພັກ ໄດ້ຕີລາຄາສະພາບການ ແລະ ວາງທິດທາງຢ່າງຖືກຕ້ອງ, ເປີດບັ້ນຮົບໃຫຍ່ຕ່າງໆ ບຸກໂຈມຕີສັດຕູ ແລະ ຍາດເອົາໄຊຊະນະຢ່າງຕໍ່ເນື່ອງ, ສາມາດເປັນເຈົ້າການໃນທຸກສະໜາມຮົບ. ເປັນສິ່ງແນ່ນອນວ່າ ສະຫາຍ ຄຳໄຕ ສີພັນດອນ ຜູ້ບັນຊາການທະຫານສູງສຸດ ບໍ່ໄດ້ຢຸດໆຢ່ອນໆ ໃນການວາງແຜນການບຸກໂຈມຕີສັດຕູ ເພື່ອຍາດເອົາໄຊຊະນະ. ພາຍຫຼັງໄຊຊະນະນ້ຳບາກ, ຜາທີ່ ໃນລະດູແລ້ງປີ 1970 ຫາ 1971 ກອງທັບປົດປ່ອຍປະຊາຊົນລາວ ໄດ້ຕ່າວໂຈມຕີຂັບໄລ່ສັດຕູອອກຈາກທົ່ງໄຫຫີນຊຽງຂວາງ. ເຮັດໃຫ້ພວກເຂົາປະລາໄຊຢ່າງໜັກໜ່ວງ. ກອງປະຊຸມໃຫຍ່ຄັ້ງທີ 2 ຂອງພັກປະຊາຊົນລາວ ໄດ້ໄຂຂຶ້ນຢູ່ໃນເຂດປົດປ່ອຍອັນກວ້າງໃຫຍ່. ກອງປະຊຸມໃຫຍ່ໄດ້ປ່ຽນຊື່ພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວ, ໄດ້ວາງແນວທາງກ້າວຂຶ້ນຢ່າງໜັກແໜ້ນໃຫ້ແກ່ການປະຕິວັດ, ເສີມຂະຫຍາຍທຸກປັດໄຈອັດຕະວິໄສ, ເພີ່ມທະວີກຳລັງປະຕິວັດ, ກໍ່ສ້າງເຂດປົດປ່ອຍຕາມແບບລັດໜຶ່ງ, ກຽມທຸກເງື່ອນໄຂເພື່ອກ້າວໄປເຖິງປົດປ່ອຍທົ່ວປະເທດ. ບໍ່ວ່າໃນສະພາບການໃດ, ສະຫາຍໄກສອນຍັງຄົງມີທ່າທີທຸ່ນທ່ຽງ, ສະຫງ່າຜ່າເຜີຍ. ດັ່ງທີ່ຮູ້ກັນດີແລ້ວວ່າ ໃນໄລຍະນີ້, ດ້ວຍໄຊຊະນະຂອງການປະຕິວັດທີ່ຍາດມາໄດ້ຢ່າງລຽນຕິດນັ້ນ, ໄດ້ເຮັດໃຫ້ສະຫາຍໄກສອນຜູ້ນຳສູງສຸດ ກຳນົດແນວທາງຢ່າງຖືກຕ້ອງ, ຊັດເຈນ ໃຫ້ແກ່ບາດລ້ຽວປະຫວັດສາດຂອງການປະຕິວັດ. ໃນຈິນຕະນາການຂອງເພິ່ນ ໄດ້ມອງເຫັນອະນາຄົດອັນກວ້າງໄກຂອງການປະຕິວັດ, ຕ້ອງປຸກລະດົມທົ່ວພັກ, ທົ່ວກອງທັບ, ທົ່ວປວງຊົນ ກ້າວຂຶ້ນກຳເອົາກາລະໂອກາດ. ກຳລັງປະຕິວັດໄດ້ເຊັນສັນຍາວຽງຈັນ ສ້າງຄວາມຖືກຕ້ອງປອງດອງຊາດຄັ້ງທີ 3 ຢູ່ໃນທ່າແຮງຢ່າງສົມບູນ. ອີກເທື່ອໜຶ່ງ, ຮູບຊົງອັນສະຫງ່າຜ່າເຜີຍຂອງອ້າຍນ້ອງທະຫານປົດປ່ອຍປະຊາຊົນລາວ ໄດ້ປາກົດຢູ່ໃນກອງທະຫານປະສົມທີ່ນະຄອນຫຼວງວຽງຈັນ ແລະ ນະຄອນຫຼວງພະບາງທີ່ເປັນກາງ. ສາຍນ້ຳເຊບັ້ງຫຽງໃສເຢັນ, ປີຕິຊົມຊື່ນຕ້ອນຮັບລູກຜູ້ມີຄວາມກະຕັນຍູກັບມາບ້ານເກີດເມືອງນອນ. ບໍ່ຕ່າງຫຍັງກັບມື້ພັດພາກຈາກບ້ານເກີດເມືອງນອນໄປເຮັດວຽກ, ກິນເຂົ້າໜຽວຈ້ຳແຈ່ວ, ດື່ມນ້ຳໃນກະບັ້ງ. ມາຮອດດຽວນີ້, ເຖິງແມ່ນວ່າຜົມຈະແຊມເລົາແລ້ວກໍຕາມ, ໄຟແຫ່ງຄວາມເປັນໜຸ່ມຍັງລຸກໃນຈິດໃຈຂອງນັກຮົບປະຕິວັດອາວຸໂສ ໄກສອນ ພົມວິຫານ ຢູ່ສະເໝີ. ຮູ້ກຳເອົາກາລະໂອກາດທີ່ຫາຍາກ, ສະຫາຍໄກສອນ ພົມວິຫານ ໄດ້ເດີນທາງໄປພາກກາງ ແລະ ພາກໃຕ້ຂອງລາວ ເພື່ອຊີ້ນຳຂະບວນການປະຕິວັດດ້ວຍຕົນເອງ. ຢູ່ສະໜາມຮົບພາກໃຕ້ຫວຽດນາມ, ກອງທະຫານປົດປ່ອຍໄດ້ບຸກໂຈມຕີປ້ອມໝັ້ນສຸດທ້າຍຂອງພວກຮຸນໄຊງ່ອນ. ກຳປູເຈຍກໍໄດ້ຮັບການປົດປ່ອຍຢ່າງສົມບູນ. ກາລະໂອກາດ 100 ປີ 1000 ປີມີເທື່ອໜຶ່ງໄດ້ມາເຖິງແລ້ວ. ແມ່ນ້ຳຂອງໄຫຼເປັນຟອງ ໄດ້ສະແດງຄວາມຍິນດີຄຳນັບຮັບຕ້ອນ. ສັນຍານບອກບ້ານເມືອງວ່າ ເວລານາທີປະຫວັດສາດໄດ້ມາເຖິງແລ້ວ. ຈາກສູນກາງພັກ, ອົງການນຳພາສູງສຸດຂອງການປະຕິວັດ, ພາຍໃຕ້ການນຳພາອັນປີຊາສາມາດທີ່ເຕັມໄປດ້ວຍຫົວຄິດປະດິດສ້າງຂອງສະຫາຍໄກສອນ ພົມວິຫານ, ຄຳສັ່ງຍຶດອຳນາດທົ່ວປະເທດ ໂດຍການນຳໃຊ້ສາມບາດຄ້ອນຍຸດທະສາດ ໄດ້ຮັບການເຜີຍແຜ່ໄປຢ່າງໄວວາ. ກຳລັງປະກອບອາວຸດປະຕິວັດ, ກຳລັງມະຫາຊົນລຸກຮືຂຶ້ນ ແລະ ການແຍກຕົວອອກຂອງນາຍ ແລະ ພົນທະຫານຝ່າຍກົງກັນຂ້າມ, ການຍຶດອຳນາດການປົກຄອງທີ່ບໍ່ມີການນອງເລືອດ. ບໍ່ມີຄວາມເບີກບານມ່ວນຊື່ນໃດ ແລະ ບໍ່ມີຄວາມສຸກໃດຈະປຽບປຸນປານໄດ້. ໃນກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ, ທ່ານປະທານ ສຸວັນນະວົງ ໄດ້ປະກາດລົບລ້າງລະບອບລາຊາທິປະໄຕທີ່ພົ້ນສະໄໝ. ທ່ານໄກສອນ ພົມວິຫານ ໄດ້ປະກາດສ້າງຕັ້ງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ໂລກຢ່າງສະຫງ່າຜ່າເຜີຍ. ວັນທີ 2 ທັນວາ 1975 ເປັນຂີດໝາຍແຫ່ງຊີວິດການເມືອງອັນສະຫວ່າງໄສໄຫວໃນປະຫວັດສາດຂອງຊາດເຮົາ. ເປັນວັນຊາດຂອງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນັບແຕ່ບັນດາທ່ານຜູ້ນຳຢູ່ເທິງເວທີ ຈົນເຖິງຜູ້ຄົນທີ່ມີໜ້າຢູ່ໃນມື້ບຸນໃຫຍ່ ພ້ອມກັບປະຊາຊົນລາວທົ່ວປະເທດ ໄດ້ປີຕິຊົມຊື່ນຢ່າງລົ້ນເຫຼືອຕໍ່ໄຊຊະນະອັນໃຫຍ່ຫຼວງ. ຄວາມປີຕິຊົມຊື່ນນັ້ນ ມັນໄດ້ທະວີຄູນຂຶ້ນຕັ້ງລ້ານເທື່ອ. ມັນເປັນຄວາມປີຕິຊົມຊື່ນທີ່ບໍ່ມີວັນສິ້ນສຸດ. ມື້ບຸນມະໂຫລານສະຫຼອງໄຊໄດ້ແຜ່ລາມໄປ ນັບແຕ່ຍອດພູຈົນເຖິງຫຼີ່ຜີ ແລະ ແຕ່ສາຍພູຫຼວງຈົນຮອດແມ່ນ້ຳຂອງ. ຫຼັງຈາກປະເທດຊາດໄດ້ຮັບການປົດປ່ອຍ, ວຽກງານທີ່ຈະຕ້ອງເຮັດແມ່ນຫຼວງຫຼາຍແທ້. ແຕ່ສະຫາຍໄກສອນ ພົມວິຫານ ກໍແບ່ງເວລາລົງຢ້ຽມຢາມປະຊາຊົນ. ສະຫາຍຮູ້ດີບົດບາດຂອງປະຊາຊົນໃນການທຳແຜສົງຄາມ, ໃນການປົກປັກຮັກສາ ແລະ ສ້າງສາສັງຄົມໃໝ່ໃຫ້ມີຄວາມຍຸຕິທຳ ແລະ ຈະເລີນຮຸ່ງເຮືອງ. ບ້ານເມືອງມີຄວາມຢູ່ເຢັນເປັນສຸກ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປົວແປງ ແລະ ນັບມື້ນັບແຕກດອກອອກຜົນດີງາມ. ເຖິງຢ່າງໃດກໍຕາມ, ດ້ວຍສາຍຕາເບິ່ງກວ້າງມອງໄກ ແລະ ສະຕິປັນຍາຂອງຜູ້ນຳ, ສະຫາຍໄກສອນເຫັນວ່າ ການປະຕິວັດຍັງຈະຕ້ອງປະເຊີນໜ້າກັບບັນດາຄວາມຫຍຸ້ງຍາກທີ່ເກີດມາຈາກພື້ນຖານການຜະລິດນ້ອຍ ແລະ ຜົນຮ້າຍຂອງສົງຄາມ. ຍິ່ງໄປກວ່ານັ້ນ, ຍັງຖືກໄພທຳມະຊາດ ແລະ ສັດຕູພີປອງທຳລາຍມ້າງເພອີກດ້ວຍ. ນະຄອນຫຼວງວຽງຈັນ ຕ້ອນຮັບກອງປະຊຸມໃຫຍ່ຄັ້ງທີ 3 ຂອງພັກຢ່າງຟົດຟື້ນ. ກອງປະຊຸມໃຫຍ່ໄດ້ສະຫຼຸບສັງລວມຂະບວນວິວັດແຫ່ງການຕໍ່ສູ້ປະຕິວັດປົດປ່ອຍຊາດໃນ 30 ປີທີ່ຜ່ານມາ, ຖອດຖອນບົດຮຽນໃຫ້ແກ່ບາດກ້າວເດີນໃນໄລຍະໃໝ່ຂອງການປະຕິວັດ. ກອງປະຊຸມໃຫຍ່ໄດ້ເປັນເອກະສັນກັນເລືອກຕັ້ງສະຫາຍໄກສອນ ພົມວິຫານ ເປັນເລຂາທິການໃຫຍ່ຂອງພັກ ດ້ວຍຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈຢ່າງສູງ. ເສັ້ນທາງ ແລະ ບາດກ້າວເດີນຂອງການປະຕິວັດ ແມ່ນເສັ້ນທາງກ້າວຂຶ້ນສູ່ຄວາມຮຸ່ງເຮືອງສີວິໄລ ແລະ ຄວາມຜາສຸກຂອງປະຊາຊົນລາວບັນດາເຜົ່າ. ນັ້ນແມ່ນບັນຫາທີ່ທ່ານຜູ້ນຳສູງສຸດເອົາໃຈໃສ່ຄົ້ນຄວ້າຫາຄຳຕອບ ບໍ່ແມ່ນຈະໄດ້ຢ່າງງ່າຍດາຍ. ບັນດາເພື່ອນມິດຜູ້ຢູ່ໃກ້ຢູ່ໄກ ລ້ວນແຕ່ຢາກພົບສະຫາຍປະທານໄກສອນ ພົມວິຫານ. ສອງຊາດລາວຫວຽດນາມໄດ້ຝັງຄວາມຮັກຢູ່ໃນໃຈ, ຫົງຫາທັງແມ່ຂອງບໍ່ເລິກປຸນປານໄດ້. ຫວຽດນາມຜູ້ເປັນເພື່ອນມິດພິເສດ ຮ່ວມສຳພັນສູ້ຮົບໃນຂຸມຄອງດຽວກັນ ໄດ້ມາຢ້ຽມຢາມລາວ ພາຍຫຼັງໄດ້ຮັບໄຊຊະນະຢ່າງສົມບູນ. ດ້ວຍນ້ຳໃຈສາມັກຄີແບບພິເສດ, ສະຫາຍໄກສອນພ້ອມຄະນະ ກໍໄດ້ໄປຢ້ຽມຢາມຫວຽດນາມ ຜູ້ເປັນເພື່ອນມິດເຊັ່ນດຽວກັນ ແລະ ໄປຢ້ຽມຢາມເພື່ອນມິດອື່ນໆ ດ້ວຍຄວາມສະໜິດສະໜົມຮັກແພງ ແລະ ສະແດງຄວາມເຄົາລົບນັບຖືເຊິ່ງກັນແລະກັນ. ຄວາມສາມັກຄີສາກົນໄດ້ເພີ່ມກຳລັງໃຫ້ປະທານໄກສອນ ພົມວິຫານ ບິນຈາກທ້ອງຟ້າອາຊີໄປສູ່ທ້ອງຟ້າຢູໂຣບ ແລະ ອາເມລິກາລາຕິນ ເພື່ອຢ້ຽມຢາມເພື່ອນມິດທີ່ຮັກແພງຂອງຕົນ. ສຳລັບປະທານໄກສອນ ພົມວິຫານແລ້ວ, ຄຳຄິດຄຳເຫັນຂອງປະຊາຊົນຍາມໃດກໍມີຄຸນຄ່າສູງ. ດັ່ງນັ້ນ, ໃນແຜນການເຮັດວຽກ, ສະຫາຍໄດ້ແບ່ງເວລາຫຼາຍສົມຄວນເພື່ອພົບປະໂອ້ລົມກັບປະຊາຊົນ, ນັບແຕ່ເຂດພູດອຍຫ່າງໄກສອກຫຼີກ, ຈົນຮອດສະຖານທີ່ກໍ່ສ້າງໂຮງຈັກໂຮງງານ, ນັບແຕ່ນັກສຶກສາຈົນຮອດນັກຮຽນຮູ້ປັນຍາຊົນ. ສະຫາຍຍາມໃດກໍຖືເປັນສຳຄັນບົດບາດຂອງແມ່ຍິງທີ່ກວມຈຳນວນບໍ່ໜ້ອຍໃນສັງຄົມ. ກອງປະຊຸມໃຫຍ່ຄັ້ງທີ 4 ຂອງພັກປະຊາຊົນປະຕິວັດລາວ ເປັນເຫດການປະຫວັດສາດທີ່ມີລັກສະນະຍຸດທະສາດ, ຕັດສິນຊີ້ຂາດເພື່ອນຳເອົາສັງຄົມລາວໄປສູ່ບາດກ້າວຂະຫຍາຍຕົວໃໝ່. ພາຍຫຼັງຟື້ນຟູເສດຖະກິດຫຼັງສົງຄາມ ເພື່ອຈະກ້າວໄປທັນກັບວົງຄະນະຍາດສາກົນ, ອັນນັ້ນແມ່ນແນວທາງປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການ. ບົດສຸນທອນພົດສຳຄັນຂອງສະຫາຍໄກສອນ ພົມວິຫານ ກ່າວຕໍ່ກອງປະຊຸມໃຫຍ່ ໄດ້ສ້າງຈິດໃຈໃໝ່, ກຳລັງໃໝ່ໃຫ້ແກ່ປະຊາຊົນທຸກຄົນ. ພວກເຮົາເຫັນໄດ້ວ່າ ໃບໜ້າຂອງຜູ້ທີ່ເຂົ້າຮ່ວມກອງປະຊຸມໃຫຍ່ໃນມື້ນີ້ ນັບແຕ່ຜູ້ນຳຂອງພັກ ແລະ ລັດ ຈົນເຖິງຜູ້ແທນແຕ່ລະຄົນ, ນອກຈາກມີຄວາມເບີກບານມ່ວນຊື່ນແລ້ວ, ຍັງເຫັນແຈ້ງຕໍ່ຈິນຕະນາການໃໝ່, ຕໍ່ອະນາຄົດອັນສະຫວ່າງໄສວ, ຮຸ່ງເຮືອງເຫຼືອງເຫຼື້ອມ ທີ່ເລີ່ມຈາກແນວທາງປ່ຽນແປງໃໝ່ ແລະ ນະໂຍບາຍເປີດກວ້າງຂອງພັກເຮົາ. ຍ່າງຕາມຖະໜົນ ແລະ ຄຸ້ມຕ່າງໆ ໃນນະຄອນຫຼວງວຽງຈັນ, ຜູ້ຄົນທັງຫຼາຍສາມາດຮັບຮູ້ໄດ້ການດຳລົງຊີວິດອັນຟົດຟື້ນມ່ວນຊື່ນ ແລະ ຈັງຫວະແຫ່ງການກ້າວເດີນໃນບັນຍາກາດແຫ່ງການປ່ຽນແປງໃໝ່. ເບິ່ງຄືວ່າຜູ້ຄົນເຫຼົ່ານັ້ນຫາຍໃຈເອົາກິ່ນຫອມຫວນຂອງດອກໄມ້ໃນລະດູບານໃໝ່. ຕັ້ງແຕ່ໃດມາ, ປະຊາຊົນລາວດຳລົງຊີວິດດ້ວຍເສດຖະກິດເພິ່ງຕົນເອງ, ກຸ້ມຕົນເອງ. ດຽວນີ້ໃຜໆກໍຮູ້ວ່າ ແຮງງານຂອງຕົນຍັງມີຄຸນຄ່າໃນການຜະລິດສິນຄ້າ ເພື່ອປະກອບສ່ວນເຂົ້າໃນເສດຖະກິດຂອງໂລກ ແລະ ສ້າງລາຍຮັບສຳລັບການພັດທະນາປະເທດຊາດໃຫ້ມີຄວາມວັດທະນາຖາວອນ. ກາລະໂອກາດຍາມໃດກໍເປັນສິ່ງທົດສອບ ແລະ ທັງເປັນພະຍານຂອງເຫດການ ແລະ ບັນຫາຕ່າງໆ. ກອງປະຊຸມໃຫຍ່ຄັ້ງທີ 5 ຂອງພັກ, ແນວທາງປ່ຽນແປງໃໝ່ທີ່ກອງປະຊຸມໃຫຍ່ຄັ້ງທີ 4 ຂອງພັກວາງອອກ, ຍິ່ງໄດ້ຮັບການຢືນຢັນວ່າຖືກຕ້ອງ ແລະ ຖືກກັບຄວາມມຸ່ງຫວັງຂອງປະຊາຊົນ. ກອງປະຊຸມໃຫຍ່ໄດ້ເປັນເອກະສັນເລືອກຕັ້ງສະຫາຍ ໄກສອນ ພົມວິຫານ ເປັນປະທານຄະນະບໍລິຫານງານສູນກາງພັກ ແລະ ເປັນປະທານປະເທດ. ດ້ວຍແນວທາງປ່ຽນແປງໃໝ່, ເປີດກວ້າງການຮ່ວມມືດ້ານເສດຖະກິດກັບຕ່າງປະເທດ, ເຊື່ອແນ່ວ່າ ບົນເສັ້ນທາງແຫ່ງການສ້າງສາປະເທດຊາດ, ປະຊາຊົນລາວຈະບໍ່ຕົກຢູ່ໂດດດ່ຽວ, ເພື່ອນມິດຈະໃຫ້ການຮ່ວມມື ແລະ ຮ່ວມທຶນ. ເຊິ່ງໃນເບື້ອງຕົ້ນນີ້ກໍເຮັດໃຫ້ຮູ້ແລ້ວວ່າ ໄດ້ມີບັນດາບໍລິສັດ, ວິສາຫະກິດຕ່າງປະເທດເຂົ້າມາລົງທຶນຢູ່ປະເທດເຮົານັບມື້ນັບຫຼາຍ. ໄດ້ກິນເຂົ້າ ຢ່າລືມຜູ້ເຮັດນາ. ໃນດິນແດນແຫ່ງນີ້ ເຮືອນຊານໄດ້ປຸກສ້າງຂຶ້ນໃໝ່, ການເກັບກ່ຽວເຂົ້າໄດ້ຫຼາຍກວ່າເກົ່າ. ຕົ້ນໄມ້ມີໝາກດົກໜາ, ບ້ານເມືອງຢູ່ເຢັນເປັນສຸກ, ອີ່ມໜຳສຳລານ. ໃຜໆກໍຄິດເຖິງບຸນຄຸນຂອງພັກ ແລະ ລັດ, ເຊິ່ງແມ່ນປະທານ ໄກສອນ ພົມວິຫານ ເປັນຜູ້ນຳໜ້າ. ນາງສາວລາວນັ່ງຕ່ຳຫູກ ເບິ່ງຄືວ່າສີມືອັນຊຳນິຊຳນານຂອງນາງ ພວມສ້າງຮູບພາບແຫ່ງອະນາຄົດອັນສວຍສົດງົດງາມ, ຄວາມອີ່ມໜຳສຳລານ ແລະ ສົມບູນພູນສຸກຂອງປະເທດຊາດ. ເຖິງວ່າຈະຢູ່ໃນໄວອາຍຸສູງແລ້ວກໍຕາມ, ປະທານໄກສອນ ພົມວິຫານ ບໍ່ປ່ອຍປະເວລາໃຫ້ເສຍໄປເປົ່າໆ. ຍາມໃດເພິ່ນກໍສຸມກຳລັງວັງຊາ ແລະ ສະຕິປັນຍາ ອຸທິດໃຫ້ແກ່ປະເທດຊາດ, ປະຊາຊົນ ແລະ ພາລະກິດປະຕິວັດຢູ່ສະເໝີ, ເໝືອນດັ່ງເພິ່ນໄດ້ປະຕິບັດມາໃນເວລາໄວໜຸ່ມ. ເພິ່ນເປັນແວ່ນແຍງອັນໃສແຈ້ງໃຫ້ເຊັ່ນລູກເຊັ່ນຫຼານ ໃນການຮ່ຳຮຽນຝຶກຝົນຫຼໍ່ຫຼອມ ແລະ ອຸທິດໃຫ້ອຸດົມການຂອງເພິ່ນຕະຫຼອດໄປ. ແຕ່ລະເທື່ອທີ່ພວກເຮົາມາຢ້ຽມຊົມອະນຸສອນສະຖານແຫ່ງນີ້, ຍັງປາກົດໄດ້ຍິນຄຳສັ່ງໄວ້ຂອງປະທານໄກສອນ ພົມວິຫານ. ໜຶ່ງ, ເສີມຂະຫຍາຍເນື້ອເຊື້ອຮັກຊາດຂອງປະຊາຊົນເຜົ່າຕ່າງໆຢ່າງບໍ່ຢຸດຢັ້ງ, ຍຶດໝັ້ນຈຸດໝາຍປະຕິວັດ ຄືປັບປຸງຂະຫຍາຍ ແລະ ບູລະນະລະບອບປະຊາທິປະໄຕປະຊາຊົນ. ສອງ, ເພີ່ມທະວີຄວາມສາມັກຄີ, ປອງດອງ, ອີງໃສ່ປະຊາຊົນຢ່າງໜັກແໜ້ນ, ຂະຫຍາຍປະຊາທິປະໄຕຢ່າງກວ້າງຂວາງ. ສາມ, ຕັດສິນໃຈດຳເນີນການປ່ຽນແປງໃໝ່ຢ່າງຮອບດ້ານ, ມີຫຼັກການ, ດ້ວຍບາດກ້າວທີ່ເໝາະສົມ ພາຍໃຕ້ການນຳພາຂອງພັກ. ສີ່, ເປີດກວ້າງ ເພີ່ມທະວີຄວາມສາມັກຄີ ແລະ ການຮ່ວມມືສາກົນຢ່າງບໍ່ຢຸດຢັ້ງ, ຍາດແຍ່ງເອົາການສະໜັບສະໜູນຢ່າງກວ້າງຂວາງໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດຂອງເຮົາ.